ມາ ທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ວາງທໍ່ອີກແລ້ວ ຂຸດຄອງວາງທໍ່ ໄຟແດງໂຮງໝໍແມ່ລະເດັກ ນະຄອນຫຼວງວຽງຈັນ ຫາບ້ານບໍ່ນາງົວ ຟຣີ 75 ເດີ ມື້ນີ້ເດີ ຟຣີ 75. ຫຼາຍມື້ແລ້ວບໍ່ໄດ້ຖ່າຍລົງໃຫ້ພີ່ນ້ອງເບິ່ງ ມື້ນີ້ກໍຖືວ່າໂອກາດດີ ຄຶ້ມຝົນຄຶ້ມຟ້າ JCB ຕູ້ຈຳເຊັ່ນເກົ່າເຊັ່ນເຄີຍ ຟຣີ 75 ຟຣີ 75 ມື້ນີ້ນະ. ລວມໄລຍະຍາວທັງໝົດ 1800 ແມັດ. ໂຊເຟີຄົນເກົ່າຄົນເດີມອີກເຊັ່ນເກົ່າເຊັ່ນເຄີຍ ຟຣີ 75 ລວມເລິກ 80 ເຊັນ. ຈຸດເລີ່ມຕົ້ນແມ່ນໄຟແດງໂຮງໝໍແມ່ລະເດັກ ຫາບ້ານບໍ່. ດົນແລ້ວບໍ່ໄດ້ລົງຄລິບໃຫ້ເບິ່ງ. ພົບກັບທີມງານເຮຍນ້ອຍຄົນມັກມ່ວນເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາສອງສະຫາຍ, ສະຫາຍໜຶ່ງຫັ້ນຄາທຸລະ ຕິດທຸລະໜ້ອຍໜຶ່ງ ເພິ່ນພັກວຽກ. ຈັດສອງສະຫາຍເລີຍມື້ນີ້. ໂຊເຟີສະຫາຍຈຳເປັນຄົນຂຸດ. ນາຍຊ່າງນ້ອຍເປັນຄົນຕໍ່ທໍ່ກັບນາຍຊ່າງວອນ. ອາກາດກໍຄຶ້ມຝົນຄຶ້ມແດດຢູ່ເນາະ, ຄຶ້ມບົດຄຶ້ມແດດ, ບາງເທື່ອກໍມີຝົນປ່ອຍໆລົງມາ. ເທື່ອຮ້ອນເປັນຮ້ອນ. ຕົວນີ້ເສັ້ນທາງອັນນ່າ ຕານວິໄສຕັດໄມ້ຫາຄິວລົດສາຍເໜືອເກົ່າ. ພໍດີວາງເລາະຂອງຟຸດບາດມາ ທາງຟຸດບາດ ອອກຈາກຟຸດບາດ 2 ແມັດ ຫຼືວ່າແມັດ 50. ມື້ນີ້ເປັນມື້ວັນເສົາເດີພີ່ນ້ອງເດີ. ນີ້ກໍເປັນຄອງທໍ່ ອາດລາດອາດລາດມາແຕ່ພຸ້ນ. ເຮຍວອນເຊັ່ນເກົ່າເຊັ່ນເຄີຍ. ທໍ່ນ້ຳປະປາ ຟຣີ 75 ຫຼື 80. 1800 ແມັດ ໄດ້ເຮຍ. ພຸ້ນແຫຼະ ຕຶກສາມຊັ້ນພຸ້ນນະ. ເອົ້າ ເອົາໃດ ທໍ່ມັນໄປສຸດທີ່ນີ້ນະ 75 ເຫຼືອນັ້ນໄປເປັນ 63 ທໍ່ 75 ນີ້ 1200 1300 ເຫຼືອນັ້ນເປັນ 63 ໄປ. ຈະເປັນທົ່ງນາດິນວ່າງຂອງປະຊາຊົນ. ຕອນນັ້ນເປັນຄອງນ້ຳເສຍ ຄອງລະບາຍນ້ຳ ເຂົາເຈົ້າຂຸດຄອງລະບາຍນ້ຳມາ ປະຊາຊົນເພິ່ນກໍມາຕຶກກະດຸ້ງ ເພາະວ່າຝົນຕົກມື້ຄືນນີ້ປາມັນຂຶ້ນ. ດົນແລ້ວບໍ່ໄດ້ລົງໃຫ້ເບິ່ງ. ມື້ນີ້ກໍເລີຍຖືວ່າໂອກາດເໝາະແດ່ ບັນຍາກາດມັນດີ ອາກາດມັນບໍ່ຮ້ອນປານໃດ ກໍເລີຍລົງໃຫ້ເບິ່ງ.